ນີ້ໄດ້ເວລາກິນເຂົ້າສວຍ. ຄືທີ່ຈິງແລ້ວມື້ນີ້ຈະອອກໄປກິນຢູ່ເຊີນລາເນາະ ແຕ່ວ່າມັນຮອດໂມງຢາກ ວ່າມື້ເຊົ້ານີ້ກິນແຕ່ໝາກກ້ວຍສອງໜ່ວຍ. ຈາກ 110,000 ດອງສຸດທ້າຍທີ່ຂ້ອຍຕ້ອງເອົາຕົວລອດ. ຕອນນີ້ຂ້ອຍມາກິນເຂົ້າ ເປັນກິນເຂົ້າທ່ຽງຢູ່ທີ່ໃກ້ໆຊິຮອດແຂວງເຊີນລາເນາະ ແລ້ວກໍຍັງເຫຼືອເງິນມື້ສຸດທ້າຍ ຄືມື້ນີ້ກ່ອນທີ່ຈະກັບລາວ ມີເງິນຢູ່ 110,000 ດອງ ກໍຕ້ອງຈ່າຍຄ່າອາຫານມື້ນີ້ທີ່ຂ້ອຍກິນ ແລ້ວກໍຄ່ານ້ຳມັນລົດໃນຫົວອີກ 50,000 ດອງ ແລ້ວກໍອີກໄລຍະທາງອີກ 120 ກິໂລຈະຮອດດ່ານເນາະ ດ່ານເປັນດ່ານເມືອງແອດເນາະ ທາງຫົວພັນ. ມາເບິ່ງວ່າເງິນຈະເຫຼືອ ຫຼືຈະບໍ່ພໍ ຫຼືວ່າຈະເປັນແນວໃດເນາະ. ຖ້າບໍ່ພໍຈະເຮັດແນວໃດ ດຽວເບິ່ງນຳກັນ. ອາຫານທີ່ກິນໄປເມື່ອກີ້ນີ້ຖືກຫຼາຍ 30,000 ດອງ ເທົ່າກັບ 10,000 ກີບ ກໍເລີຍວ່າຕອນນີ້ມີເງິນເຫຼືອຢູ່ 80,000 ດອງ ຈະໃສ່ນ້ຳມັນ 50,000 ດອງ ຄິດວ່າ 50,000 ດອງຮອດດ່ານລະເນາະ. ເຮົາຈະຍັງເຫຼືອເງິນຢູ່ອີກ 30,000 ດອງ. ສະນັ້ນດຽວມາຫວຽດນາມຫຼາຍມື້ ຢາກກິນນ້ຳອ້ອຍ ຢາກກິນນ້ຳອ້ອຍ ແຕ່ວ່າບໍ່ມີໂອກາດໄດ້ກິນ. ດຽວຈະແວະກິນນ້ຳອ້ອຍຈັກ 10,000 ດອງ ແລ້ວເງິນຈະເຫຼືອເທົ່າໃດ ໄປລຸ້ນນຳກັນຕາມທາງ. ຍັງອີກ 100 ປາຍ 120 ກິໂລຈະຮອດດ່ານລາວມື້ນີ້. ແລ້ວກໍຕອນນີ້ກຳລັງ 1 ໂມງເຄິ່ງ ຈະອອກໄປໃຫ້ມັນຮອດປະມານ 4 ໂມງເນາະ. ຂອງປັ່ນນ້ຳອ້ອຍເຢັນໆ ຈອກໆ ໄດ້ກິນນ້ຳອ້ອຍຊື່ນໃຈ. ຈອກນີ້ 10,000 ດອງ 3 ກີບເນາະ. ດຽວຂໍຕົວໄປ ບໍ່ໄດ້ກິນນ້ຳອ້ອຍລະ. ໄປ ໃສ່ນ້ຳມັນລົດໄປ 50,000 ດອງ ເຫຼືອເງິນ 20,000 ດອງສຸດທ້າຍ. ຈາກນີ້ຈະໄປຮອດດ່ານລາວ ຄືເປັນໂຄ້ງສຸດທ້າຍໃນການຕັດສິນຊີວິດຂ້ອຍ. 20,000 ດອງນີ້ປະມານເທົ່າໃດ? ປະມານ 6,000 ກີບເນາະ. ໄປລາວກັນ. ເປັນມື້ສຸດທ້າຍທີ່ຈະເປັນຕ້ອງອອກຈາກຫວຽດນາມແລ້ວ. ມື້ນີ້ມາຮອດດ່ານຫວຽດນາມ ຢູ່ດ່ານຫວຽດນາມ ເຂົ້າໄປສູ່ດ່ານລາວ ແລ້ວຢູ່ທີ່ເມືອງແອດ. ມາເຖິງດ່ານເນາະ ທາງອອກທ່ຽງ ຈະເປັນປະມານນີ້ນະ ຈະໄປດ່ານລາວກໍເປັນເມືອງແອດເນາະ ກັບໜ້າດ່ານ ເຮັດເອກະສານທຸກຢ່າງຮຽບຮ້ອຍແລ້ວ ກຳລັງທີ່ຈະເດີນທາງຂ້າມດ່ານໄປສູ່ດ່ານລາວເຮົາແລ້ວເນາະ. ສຸດຍອດລະຫວຽດນາມ ເຈີກັນໃໝ່ໂອກາດໜ້າຫວຽດນາມ ບາຍບາຍນະ. ຖືວ່າອອກຈາກດ່ານລາວມາແລ້ວເນາະ ທາງດ້ານຫຼັງເປັນບ້ານດ່ານອອກມາແລ້ວ. ສະຫຼຸບແລ້ວກໍຄືເງິນເຫຼືອເນາະ ເງິນເຫຼືອຕິດຖົງຢູ່ 20,000 ດົງ ສະແດງວ່າກໍປະຢັດໄປຫຼາຍເຕີບ. ສະຫຼຸບແລ້ວທຣິບນີ້ກໍ 15 ວັນເນາະ ກໍໝົດໄປປະມານ 3,764,000 ດົງເນາະ 3,764,000 ດົງ ແຕ່ວ່າເປັນເງິນກີບຢູ່ປະມານລ້ານປາຍເນາະ ປະມານລ້ານປາຍ. ແຕ່ວ່າຫຼັກໆແມ່ນໃຊ້ໃນການແປງລົດນີ້ໝົດໄປປະມານ 700,000 ປາຍດົງ ແລ້ວກໍຊື້ເສື້ອກັນລົມ ແລ້ວກໍຊື້ກະເປົາໃໝ່ເນາະ ໝົດ 900,000 ດົງ. ສະແດງວ່າລວມອັນຢູ່ ຄ່າຢູ່ຄ່າກິນ ຄ່ານ້ຳມູກນ້ຳມັນ ແລ້ວກໍຄ່າຕ່າງໆນີ້ໝົດໄປປະມານ 2 ລ້ານເນາະ 2 ລ້ານດົງ ກໍຄື 700,000 ເນາະ 700,000 ປາຍ. ໂອ້ ກໍ 15 ມື້ໝົດ 700,000 ປາຍ ກໍລວມທຸກສິ່ງທຸກຢ່າງເນາະ ກໍຖືວ່າຄຸ້ມເນາະ. ແລ້ວວ່າລາຍລະອຽດຈະມີຫຍັງແດ່ ດຽວຂ້ອຍຈະມາອະທິບາຍໃຫ້ເບິ່ງເນາະ. ຕອນນີ້ຄືກັບມາຮອດລາວແລ້ວ ຕອນນີ້ກໍກຳລັງຈະເຂົ້າໄປເມືອງແອດ ມື້ແລງໄປຊອກກິນເຂົ້າໜຽວເນາະ. ເງິນຫວຽດ 20,000 ດົງ ອັນນີ້ເກັບໄວ້ມາຊຸດໜ້າແລ້ວກັນເນາະ ກໍລອດຕາຍ. ໂອເຄ ດຽວເຈີກັນຢູ່ທີ່ເມືອງແອດແລ້ວກັນເນາະ. ຕອນນີ້ຢູ່ເມືອງແອດ ອອກຈາກຫວຽດນາມມາເຊົ້ານີ້ຈາກກາງສາຍ ແລ້ວກໍເລີຍວ່າເລີຍເຂົ້າມາທາງນີ້. ຕອນນີ້ກໍຊິມາພັກຢູ່ທີ່ວັດເກົ່າ ກັບເຂົ້າມາແລ້ວເນາະ ມານອນວັດເກົ່າເນາະ ກໍມາຂໍທາງຄູບາເພິ່ນຂໍພັກຢູ່ວັດ ເປັນວັດຢູ່ແອດ. ແລ້ວກໍມື້ນີ້ຈະນອນວັດ ແລ້ວກໍມື້ເຊົ້າຈະເກັບບັນຍາກາດຕອນເຊົ້າ ຈະເດີນທາງໄປ ບາງທີຈະໄປທາງຊຽງຄໍ້ ແລ້ວກໍໄປທາງເມືອງສົບເບົາເນາະ ສ່ວນທີ່ຈະອ້ອມໄປອີກທາງນັ້ນ ຫຼືວ່າໄປທາງນັ້ນຈະເປັນເສັ້ນທາງທີ່ຍາວໜ້ອຍໜຶ່ງ ຖ້າວ່າໄປທາງນີ້ຈະໄປປະມານ 100 ປາຍຫຼັກເນາະ ຈະຮອດຊຳເໜືອ. ດຽວເບິ່ງ ສ່ວນທີ່ຈະມາເຊັກເບິ່ງແຜນທີ່ອີກຄັ້ງໜຶ່ງວ່າຈະໄປທາງໃດດີ. ຄືຕອນນີ້ກໍຫຼັງຈາກມາຮອດວັດ ກໍກຽມທີ່ຈະ ມື້ນີ້ມີເວລາໜ້ອຍໜຶ່ງເນາະ ເພາະວ່າບໍ່ເມື່ອຍປານໃດ ກໍຈະມາຕັດວິດີໂອ ມາແຕ່ງຮູບ ແລ້ວກໍມື້ນີ້ອາດຈະມີການໂພສຂອງສະຕໍຣີບາງຕອນເນາະ. ດຽວເອົາເປັນຫວຽດນາມກ່ອນແລ້ວກັນເນາະ. ກໍມີແຕ່ຂໍຕົວອາບນ້ຳອາບທ່າ ກຽມເຕັນກຽມຫຍັງກ່ອນທີ່ຈະເຂົ້າໄປເຮັດວຽກຕໍ່ ແລ້ວທຸກຄົນຕິດຕາມແລ້ວກັນ. ກັບເຂົ້າມາລາວແລ້ວ ຕອນນີ້ເງິນເຫຼືອຕິດຖົງເນາະ ອັນນີ້ເບິ່ງຕົວຈິງ ເງິນເຫຼືອຕິດຖົງ 20,000 ດົງເນາະ. ເຂົ້າມາຈາກຫວຽດນາມເກືອບຕາຍມື້ນີ້ 20,000 ດົງນີ້ຄື 5-6,000 ກີບເນາະ ຈາກທີ່ວ່າມື້ສວຍນີ້ເຫຼືອ 110,000 ດົງ ແລ້ວກໍກິນເຂົ້າ ແລ້ວກໍໃສ່ນ້ຳມັນລົດມາເຫຼືອ 20,000 ດົງເນາະ. ອັນນີ້ເອົາໄວ້ມາຫວຽດນາມຄາວໜ້າ.